ຍຕາໄປນານເນາະ ໂຕໂກຟາມກົບບໍ່ໄດ້ອັບເດດວິດີໂອລູກກົບໃຫ້ເບິ່ງເດ້ມື້ນີ້. ມື້ນີ້ມາອັບເດດວິດີໂອລູກກົບໃຫ້ເບິ່ງ. ອໍເດີລູກຄ້ານີ້ກຽມພ້ອມສົ່ງແລ້ວ. ແມ່ຄ້ານັບລູກກົບສົ່ງງວດສຸດທ້າຍ 3,000 ໂຕ ງວດສຸດທ້າຍ ປິດລະດູການບາດນີ້. ປິດລະດູການປີນີ້ ປີໜ້າເຈີກັນໃໝ່. ຂອບໃຈທັງລູກຄ້າທີ່ອຸດໜູນໂຕໂກຟາມ. ງາມໆ ອວບໆ ງວດສຸດທ້າຍ. ທ່ານໃດສົນໃຈປີໜ້າແຫຼະ ຢ່າລືມຕິດຕໍ່ພວກເຮົາເດີ ຍິນດີບໍລິການ. ອ້ວນງາມຢູ່ເດ້ ງວດສຸດທ້າຍກໍດີ. ອັນນີ້ຍັງກິນອາຫານດີຢູ່ ຕຳເກືອມາຖືວ່າຍັງກິນອາຫານດີຢູ່. ເດືອນ 11 ເດືອນໜ້າພຸ້ນແຫຼະ ໜາວເຂົ້າມາ ເລີ່ມອາຫານເລີ່ມບໍ່ຢາກກິນປານໃດ. ແຕ່ວ່າເລັ່ງ ຊ່ວງນີ້ເລັ່ງເນາະ ເລັ່ງໃຫ້ມັນໃຫຍ່ມັນບິດ. ງາມໆ ອວບໆ ງວດສຸດທ້າຍ. ທ່ານໃດສົນໃຈປີໜ້າແຫຼະ ຢ່າລືມຕິດຕໍ່ພວກເຮົາເດີ ຍິນດີບໍລິການ. 3,300 ໂຕ ງວດສຸດທ້າຍ ກຽມສົ່ງລູກຄ້າ. ກ່ອງລະພັນ. ສົ່ງລູກຄ້າໃກ້ໆ ເປັນ 300. ຂຶ້ນລົດຮຽບຮ້ອຍ ດຽວໄປສົ່ງກັນ. ລູກກົບສົ່ງເຖິງທີ່ແລ້ວບາດນີ້ ໄປບາດນີ້ ໄປລົງອ່າງບາດນີ້. ຮະ ແໜແດງຄືອັນນີ້ຫຍັງລະ ໄປເກືອເບິດລະບໍ? ເອີ ມາສຸດກ່ອນວ່າຊິຂໍປັ່ນນຳເມືອຊັ້ນດອກ ເມຍບໍ່ຢູ່. ມາເດີ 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 ພີ່ເດີ ໂອ້ຍ. ອ້າວ ໂຕນີ້ຄືເອົາໄປແທ້ ເອີ ມັນເປັນຂະຫຍາຍບໍ່? ໂດຍ. ເອີ ເອີ ເອົາເຮັດລະບົບນີ້ໄດ້ບໍ່? ໄດ້ ໄດ້ເລື່ອງແລ້ວ ເຮັດນ້ຳອັນນັ້ນນະ. ເອົາຂະລອງປ່ອຍແລ້ວບໍ່? ເອົາເລີຍ ນ້ຳບົກ ມາເບິ່ງອ່າງກົບເພິ່ນ ໂອ້ ອະລັງການ ອະລັງການຫຼາຍ ອ່າງກົບນີ້ໃຫຍ່. 3,000 ລ່ອງນີ້ເບິດເລີຍບໍ່? ເອີ ມັນເປັນຫຍັງບໍ່ມອດນ້ຳຕົວນີ້? ປະມານ ມອດນ້ຳອອກຕົວນີ້ 4 ຄູນ 6. ຕ້ອງຖອດຕົວນັ້ນອອກ ຢ້ານນ້ຳມັນກໍບໍ່ມາພີ້. ມາ 4 ຄູນ 6 ໂອ້ຍ 3,000 ໂຕລົງນີ້ເບິດເລີຍ ເຫຼືອເຟືອ. ແຫ້ງໂພດແລ້ວນ້ຳ. ຄັກຫຼາຍ ຄັກຫຼາຍ ເປັນແບບສະປຣິງເກີ. ໄດ້ບໍ່ຕົວນີ້ ເປັນອັນນີ້ ຜ່ານຢູ່ບໍ່? ຢ້ານແລ້ວ ບໍ່ຢ້ານແລ້ວ. ນ້ຳຕົວນີ້ໃຫ້ຊ່ຳນີ້ເດີ ຢ່າໃຫ້ສູງກວ່ານີ້. ໂອເຄແລ້ວ ໄປເອງມັນດອກ. ເພິ່ນໄປຖອກໃສ່ອັນນັ້ນ. ປາ ຄືໜຽວແທ້ວະ. ປາ ຂ້ອຍລົ້ມ. ເອົານຳເບິ່ງ ເອົາມາ ມາ ມາ. ເອີ ບໍ່ຕ້ອງລົງໄປດອກ ຈັບຢູ່ນີ້ ຖອກຢູ່ນີ້ໂລດກໍໄດ້ນະ. ໃຫ້ເອົາກະເບື້ອງມາລົງທາງພຸ້ນ ກໍບໍ່ລົງ ຈື່ວ່າມັນເກືອບສ່ຳໃດ ຫຼືບໍ່ແມ່ນຊິຢາກໃຫ້ໃຫຍ່ໄວກວ່ານັ້ນ ໃສ່ເຂົ້າໄປອີກ ປະມານ 2 ທິດນີ້ແຫຼະ. ຜູ້ນີ້ມັນເນົ່າ. ແມ່ນບໍ່ ປະມານ 2 ທິດເຮົາມາສົ່ງເນາະ. 2 ທິດ 2 ທິດ ຖ້າມາຈາກຂອນແກ່ນ ຂ້ອຍຍັງຢູ່ຂອນແກ່ນຢູ່ ຈະມາສົ່ງ. ແມ່ນແຫຼະ ປະມານ 2 ທິດ. ແມ່ກໍບໍ່ສຳບາຍ. ອ່າງໃໝ່ເພິ່ນເນາະ ອ່າງຕົວນັ້ນອ່າງໃຫຍ່ 3,000 ຕົວນີ້ເພິ່ນເອົານຳຊຸດກ່ອນ 2,200 ໂຕເນາະ ແຖມໃຫ້ເພິ່ນ 100 200 ໂຕ. ເປັນອ່າງນ້ອຍນີ້ ຕົວນີ້ອ່າງໃຫຍ່ ເພິ່ນໃສ່ 3,000 ເລີຍ ເປັນລະບົບສະປຣິງເກີ ຝົນຕົກຕະຫຼອດເວລາ. ໂອ້ ຄັກຫຼາຍ ຄັກຫຼາຍ ອັນນີ້ ນີ້ ອະລັງການ ອະລັງການ ຟາມກົບອະລັງການ ຄົນເນາະ. ອ່າງຕົວຕໍ່ໄປອ່າງໃຫຍ່ ເປັນອ່າງແໜ ອ່າງແໜແດງ ລ້ຽງແໜແດງ ໃຫ້ງົວ ໃຫ້ເປັດ ໃຫ້ໄກ່. ນ້ຳລົດຕະຫຼອດເວລາ. ລະບົບເພິ່ນຄັກໆໆໆ. ລະບົບໄຟເພິ່ນ. ຄວາມຮູ້ບໍ່ກ່ຽວກັບກະເສດ ແຕ່ວ່າໃຈມັກ. ເຄື່ອງກໍໄດ້ ເອົາຜັກຕົບຊະວາມາອີກຫຼາຍໆແດ່ ກໍລົງໆໆເລີຍກໍໄດ້ ບໍ່ຈຳເປັນໃຊ້ກະເບື້ອງ. ຄົນມັກອີ່ຫຼີອັນນີ້. ເອີ ໂອ້ຍ ຮັກສັດລ້ຽງ. ມາລ້ຽງ ມາລ້ຽງເບິດທຸກແນວ ທີ່ເປັນສັດ ແມ່ນທີ່ ມາລ້ຽງ ມາລ້ຽງເບິດທຸກແນວ ທີ່ເປັນສັດ ແມ່ນທີ່. ງົວກໍໂຕບັກໃຫຍ່ເນາະ ງົວ ໂອ້ ຄັກຫຼາຍ ພຸ້ນນະ. ມີງົວ 45 ໂຕພຸ້ນນະ. ຕົວນີ້ອາຍຸເດືອນໜຶ່ງ ຕົວນີ້ ຄົນລະເຈົ້າກັນກັບເຮົາ ຄົນລະເຈົ້າກັນ. ໃຫຍ່ແລ້ວ ຕົວນີ້ໃຫຍ່ແລ້ວ. ລ້ຽງແໜນີ້ ໄກ່ຂ້ອຍ 200 ໂຕ ແຕ່ປີ. ໄກ່ກໍຫຼາຍເນາະ. ໜາແລ້ວ ເອົາ ມັນຫຼາຍ ມັນເອົາໄປລົງໜອງນ້ຳປາກິນ. ຈັກໜ້ອຍອັນນີ້ກໍບຶບໆຂຶ້ນມາແລ້ວ. ຄັກບໍ່ ຄັກບໍ່ ເບິ່ງເອົາເດີ. ນີ້ແຫຼະ ຄົນໃຈເກີນຮ້ອຍ ເຮັດຫຍັງເຮັດໃຫ້ເຖິງ. ຂ້ອຍປູກບັກນາວຊື່ໆ ຕຳອິດກໍຍັງ 500 ຕົ້ນ. ອັນນີ້ເພິ່ນທາງອອກ ສວນຂ້ອຍໄດ້.